ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາຄາດນາພີ່ນ້ອງ ກຽມດຳນາແລ້ວບັດນີ້ ເຮັດນາແຊງພີ່ນ້ອງ ກະໃຫຍ່ແລ້ວ. ຄົນອື່ນເຂົາເຈົ້າດຳເບິດແລ້ວພີ່ນ້ອງ ເຂົາເຈົ້າດຳແລ້ວແລ້ວ ເຫຼືອຂອງຂ້າພະເຈົ້ານີ້ ຍັງທັນດຳເທື່ອ ເພາະວ່າມັນຄາວຽກຄາງານຫຼາຍ ບໍ່ຄ່ອຍມີເວລາດຳນາພີ່ນ້ອງ. ກຳລັງຄາດ ກຳລັງຄາດນາພີ່ນ້ອງ ເຮັດຫຼາຍຢ່າງ ເພື່ອຊິໄດ້ເງິນໄດ້ຄຳພີ່ນ້ອງເອີຍ ບໍ່ແມ່ນຂອງງ່າຍໆ. ມັນກະປູກພີ່ນ້ອງ ນາກະເຮັດ ເພງກະຮ້ອງ ຫຼາຍຢ່າງ ເຮັດວຽກ ເຮັດທຸລະກິດຫຼາຍຢ່າງ ເພື່ອຊິໄດ້ກິນພີ່ນ້ອງ ເພື່ອຊິໄດ້ເງິນໄດ້ຄຳ ບໍ່ແມ່ນຂອງງ່າຍໆ. ເຮັດຫຼາຍຢ່າງພີ່ນ້ອງ ເຮັດທຸກຢ່າງ. ນີ້ພີ່ນ້ອງ ທົ່ງໄຮ່ທົ່ງນາບ່າວແສງດາວ. ອັນນີ້ນາຂ້າງໆເຂົາເຈົ້າພີ່ນ້ອງ ເຂົາເຈົ້າດຳແລ້ວ ດຳລຽບຮ້ອຍແລ້ວ ເຫຼືອແຕ່ຂອງເຮົາ ຂອງຂ້າພະເຈົ້າຍັງທັນດຳເທື່ອ. ທັນດຳເທື່ອພີ່ນ້ອງເອີຍ. ຜູ້ໃດວ່າງມາຊ່ອຍເດີ ດຳນານີ້ປະມານທິດໜຶ່ງນີ້ ແລ້ວຢູ່ທິດໜຶ່ງ ເພາະວ່າບໍ່ມີຄົນພີ່ນ້ອງ. ເພາະວ່າຊິຈ້າງເຂົາກະບໍ່ວ່າງພີ່ນ້ອງ ເຂົາເຈົ້າກະກຳລັງກົນມັນ ບາງຄອບຄົວກະກຳລັງລົງດຳນາຄືກັນຫັ້ນແຫຼະ. ນີ້ພີ່ນ້ອງ ໄຖປະລຽບຮ້ອຍແລ້ວ ເຫຼືອຄາດບັດນີ້. ເຂົາເຈົ້າຫາປາພີ່ນ້ອງ ປາຫຼາຍເດ້ນີ້ ປາຊິວ ປາຊິວອ້າວ. ໄດ້ຫຼາຍບໍ່ປາຫັ້ນ? ບໍ່ ມີປາໃຫຍ່ບໍ່? ປາຄໍ່ມີບໍ່? ມີເນາະ. ນ້ຳບົກພີ່ນ້ອງ ເຂົາເຈົ້າສອນເອົາປາຊິວ ປາຊິວອ້າວ ເພາະວ່າຂ້າພະເຈົ້າອັດທາງພຸ້ນ ນ້ຳເລີຍບົກ ປາຫຼາຍບັດນີ້ ວ່າຊິຄາດ ຕ້ອງອັດນ້ຳເດ້ພີ່ ຖ້າປ່ອຍນ້ຳຫຼາຍນີ້ມັນຄາດບໍ່ໄດ້ພີ່ນ້ອງ ມັນບໍ່ເປື່ອຍ. ນີ້ພີ່ນ້ອງ ມື້ນີ້ຄາດ ມື້ອື່ນດຳເລີຍແຫຼະ ມື້ອື່ນ. ຜູ້ໃດວ່າງມາຊ່ອຍເດີ. ປາ ກາກະໃຫຍ່ ຍາວເຕີບເດີພີ່ນ້ອງ. ເຮັດເອງ ດຳເອງພີ່ນ້ອງ ບ່າວແສງດາວນີ້ກະໄດ້. ເຮັດຫຼາຍຢ່າງ ເຮັດອາຊີບຫຼາຍຢ່າງ ເຮັດອາຊີບດຽວບໍ່ພໍກິນ ບໍ່ກຸ້ມກິນພີ່ນ້ອງເອີຍ. ເພາະວ່າປັດຈຸບັນນີ້ແມ່ນໂລກນີ້ມັນປ່ຽນແລ້ວ ໝູນວຽນປ່ຽນໄປແລ້ວ ເຮົາຕ້ອງເຮັດອາຊີບຫຼາຍຢ່າງ ເພື່ອມີຢູ່ມີກິນພີ່ນ້ອງ. ຖ້າເຮົາເຮັດອາຊີບດຽວ ມັນອາດຈະໃຊ້ຊີວິດບໍ່ລອດພີ່ນ້ອງ. ກໍຕ້ອງເຮັດອາຊີບຫຼາຍຢ່າງ. ຄົນອື່ນເວົ້າແນວໃດກະຢ່າພີ່ນ້ອງ ບໍ່ຕ້ອງຖືສາ ເຮັດໄປໂລດ. ອາຊີບໃດທີ່ວ່າໄດ້ເງິນແລ້ວແມ່ນເຮັດໂລດ ບໍ່ຕ້ອງອາຍ. ອາຊີບໃດທີ່ໄດ້ເງິນແມ່ນເຮັດໂລດ ບໍ່ວ່າເປັນລູກນ້ອງໝູ່ ຮັບຈ້າງໝູ່ ຮັບຈ້າງຄົນອື່ນຈັ່ງຊີ້ ໄປໂລດ ຂໍແຕ່ມີເງິນພີ່ນ້ອງ. ອາຊີບໃດມີເງິນ ເຮັດໄປແລ້ວໄດ້ເງິນແມ່ນເຮັດໂລດ. ຢ່າໄປຖືສາຄົນອື່ນ. ຄົນອື່ນເວົ້າແນວໃດກະຊ່າງ. ປັດຈຸບັນນີ້ໃຊ້ເລື່ອງເງິນພີ່ນ້ອງ ແລະເງິນກະເຟີ້ອີກ ທຸລະກິດກະຫຼາຍບັດນີ້ ປະເທດລາວເຮົາ ໝູນວຽນປ່ຽນໄປແຫຼະໂລກນີ້ ແຮ່ງຄົນຈີນລົງມາຫຼາຍ ມາລົງທຶນຢູ່ລາວເຮົາເນາະ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ ບາຍບາຍ.